ແລ້ວແລ້ວມື້ນີ້ເນາະ ແອ້ມນີ້ເນາະ ທາງຫຼັງນີ້ແລ້ວ ແຕ່ວ່າທາງຂ້າງນີ້ຈະວ່າກັນ. ນີ້ ຂະໜາດຍັງບໍ່ທັນໄດ້ໃສ່ບ້ານນີ້ຍັງງາມແລ້ວ ໃສ່ບ້ານນີ້ຈັກຊິງາມສ່ຳໃດພີ່ນ້ອງເອີຍ. ນີ້ ເຢັນໆເດີ ເຢັນໆເດີ ຄອຍໄດ້ ໄອ້ແອ ຍັງເຈົ້າຕຸ້ຍ ອັນ ມີແຕ່ຄົນໂຕໃຫຍ່ນະ ສີ່ຄົນນີ້ ມີແຕ່ຄົນໂຕໃຫຍ່ໝົດ. ຫ້ອງນ້ຳນີ້ກໍຄືເສັ້ນໂຕນີ້ພີ່ນ້ອງເອີຍເນາະ ນີ້ເສັ້ນຂະໜາດນີ້ ນີ້ ເສັ້ນໃຫຍ່ ຕົວຊິເຮັດອັນຄັນໄດພີ່ນ້ອງເອີຍ. ຕົວຊິເຮັດຄັນໄດໃຫ້ນ້ອງກະເດີຍເພິ່ນ ບ່າວຕູນກໍຊື້ ສັ່ງຊື້ນຳແມ່ແດງເພິ່ນຖືມາ ໜຶ່ງ ສອງ ສາມ ສີ່ ຫ້າ 500,000 ລອງນັບເບິ່ງ ຢ້ານເຫຼືອບໍ່ຈັກ. ຫັ້ນ ຄົບບໍ່? ໂອເຄ ຂອບໃຈຫຼາຍໆ ອ້າຍ. ໂດຍໆ ຂອບໃຈຄືກັນ. ບໍ່ໄດ້ຊື້ຫຍັງມາຕ້ອນເດີ. ໂອເຄ ບໍ່ເປັນຫຍັງ. ອ້າຍແດງກໍບໍ່ສະບາຍ ເບິ່ງຟັງສຽງແລ້ວ ຮູ້ແລ້ວບໍ່ສະບາຍ. ເປັນຫວັດ. ເປັນຫວັດ. ຊື້ຢາແລ້ວບໍ່? ກິນແລ້ວ. ກິນແລ້ວບໍ່ຢາ? ແລ້ວເຊົ້ານີ້ລືມ. ຄິດວ່າບໍ່ທັນໄດ້ກິນ ກໍຊິໂທບອກອ້າຍນົງຊື້ຢາພາລາມາໃຫ້. ອີຫຍັງ? ພີ່ນ້ອງເອີຍ ມື້ນີ້ຄົນຢາກຫຼາຍເດ້ພີ່ນ້ອງ ເພາະວ່າທາງຫຼັງນີ້ ຄືເອີ້ນວ່າໂຕມື້ວານນີ້ ມີສອງແມ່ລູກເພິ່ນມາຢູ່ແລ້ວພີ່ນ້ອງເນາະ ແຕ່ວ່າບໍ່ໄດ້ມາຫາທາງສອງເພິ່ນ. ມື້ນີ້ກໍມາຫາທາງນ້ອງກະເດີຍພີ່ນ້ອງ ມາອັບເດດບ້ານນ້ອງກະເດີຍເພິ່ນພີ່ນ້ອງເອີຍ. ໂອ້ ຫຼາຍ ຄົນຫຼາຍອີ່ຫຼີ ເຂົ້າມາເບິ່ງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກໍຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປຫາທາງນ້ອງກະເດີຍເພິ່ນ ແລ້ວກໍໄປອັບເດດເບິ່ງທາງຊ່າງເຮົາເພິ່ນໄດ້ເຮັດຮອດໃສແລ້ວພີ່ນ້ອງເນາະ ເພິ່ນແອ້ມລຽບຮ້ອຍບໍ່ຫຼືຍັງ ແລ້ວກໍຊ່າງແດງເພິ່ນໄດ້ຖືມາບໍ່ ເສັ້ນທີ່ບ່າວຕູນສັ່ງມື້ວານນີ້ ກໍຄືເສັ້ນໜຶ່ງໂຕ ເສັ້ນທີ່ຈະເຮັດຄັນໄດພີ່ນ້ອງເອີຍ. ໄປ ກໍຈະໄດ້ຈ່າຍເລີຍພີ່ນ້ອງເອີຍ. ນີ້ຈະອ້ອມໄປທາງນີ້ພີ່ນ້ອງເນາະ. ມື້ນີ້ກໍມາຊື່ໆ ບໍ່ໄດ້ມີຫຍັງຄືເກົ່າພີ່ນ້ອງ ບໍ່ໄດ້ຊື້ຫຍັງມາຝາກມາຕ້ອນ. ສະບາຍດີເດີ. ໂດຍ ໄປໃສ? ເອົາໄມ້ຊະລະ. ໂອ້ ໂອ້ ຖືວ່າເບື້ອງຫຼັງ ທາງຫຼັງ ບໍ່ແມ່ນເບື້ອງຫຼັງພີ່ນ້ອງເອີຍ. ທາງຫຼັງເພິ່ນແອ້ມແລ້ວທາງຫຼັງ ແຕ່ວ່າຍັງບໍ່ທັນແລ້ວເທື່ອ. ພຸ້ນ ເຫັນຢູ່ ເຫັນ ແນມເຫັນຢູ່ແຕ່ນີ້. ຊິປະກອບລູກຕິ່ງບໍ່? ໂດຍ ແມ່ນແລ້ວ. ໂອ້ ໄວຫວາ. ຕິ່ງເລີຍ. ໂດຍໆໆ ໂອ້ ຄັນໄດນີ້ເທ່ແລ້ວພີ່ນ້ອງເອີຍ. ຄັນໄດເພິ່ນຕິດແລ້ວ. ນີ້ກໍຈະຕິດອັນລູກຕິ່ງພີ່ນ້ອງເອີຍ. ແຕ່ວ່າກ່ອນຊິຕິດລູກຕິ່ງ ເຮົາຕ້ອງມີນີ້ກ່ອນ ລູກກອກນີ້ກ່ອນ. ດຽວແອບໄປທາງຫຼັງພີ່ນ້ອງ. ນີ້ແອບທາງຫຼັງ. ພຸ້ນ ໂອ້ຍ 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 ເອົາເລີຍ ຫັກ ພໍດີຫັກປຸປະ ປຸປະ. ໄວ້ວ່າ ນີ້ ຂາດຕົວນີ້ ເຮັດເສົາມັນບໍ່ໄດ້. ອໍ ອັນນີ້ມັນລົ້ມບໍ່? ແມ່ນ ມັນຫຼຸດອອກ ມັນຊິຕອກ ມັນບໍ່ແໜ້ນ. ອໍ ຫຼຸດອອກແຕ່ຫັ້ນ. ໃສ່ເສົາເດ້ ຕຳອິດ. ເອົາ ຄ່ອຍເຮັດຄ່ອຍໄປ. ແລ້ວແລ້ວມື້ນີ້ເນາະ ແອ້ມນີ້ເນາະ ທາງຫຼັງນີ້ແລ້ວ ແຕ່ວ່າທາງຂ້າງນີ້ຈະວ່າກັນ. ນີ້ ຂະໜາດຍັງບໍ່ທັນໄດ້ໃສ່ບ້ານນີ້ຍັງງາມແລ້ວ ໃສ່ບ້ານນີ້ຈັກຊິງາມສ່ຳໃດພີ່ນ້ອງເອີຍ. ນີ້ ເຢັນໆເດີ ເຢັນໆເດີ ຄ່ອຍໄດ້ ໄອ້ແອ ຍັງເຈົ້າຕຸ້ຍອັນ ມີແຕ່ຄົນໂຕໃຫຍ່ນະ ສີ່ຄົນນີ້ ມີແຕ່ຄົນໂຕໃຫຍ່ໝົດ. ຫ້ອງນ້ຳນີ້ ເອົາອອກໂລດ. ສະບາຍດີເດີພໍ່ເດີ. ເອົາ ສະບາຍດີ. ເອີຍ ເອົາເບິ່ງ ຊິເວົ້າໜ້ອຍໜຶ່ງກັບພໍ່ນະ. ໂດຍ ສະບາຍດີເດີ. ເອົາ ສະບາຍດີ. ໂດຍ ອັນນ່າ ຫ້ອງນ້ຳນີ້ເອົາອອກເລີຍກໍໄດ້ ດຽວຈະໄປຕັດເສົາໃໝ່ເດີ. ໂດຍ. ຕັ້ງເສົາໃໝ່ ເພື່ອຫຍັງ? ເພື່ອພວກເຈົ້າໄດ້ໃຊ້ ອັນນ່າ ຄືຈັ່ງຊີ້ມັນຊິເຊແລ້ວນີ້. ດຽວຊິຊື້ຕະປູໃຫ້. ໂດຍ. ຕັດເສົາໃໝ່ ເສົາອີ່ຫຍັງກໍໄດ້ ຕັດມາເຮັດນີ້. ໂດຍ. ຖ້າມີເຫຼືອກໍ ຖ້າມີເຫຼືອຈາກການເຮັດເຮືອນກໍແປນຊຸມນີ້ແຫຼະ ຊິບໍ່ເຫຼືອດອກ. ເອີ ແປນອັນນີ້ ແປນອັນນີ້ມັນຊິເຮັດອັນນັ້ນ ຕຽງ. ແລ້ວກໍທາງແມ່ເດີ ເພິ່ນວ່າໃຫ້ພໍ່ນີ້ເກັບມ້ຽນໂຂດຫີນ ເປັນລະບົບເປັນລະບຽບເດີ. ພຸ້ນ ໂດຍ ທາງໜ້າພຸ້ນ ທາງໜ້າພຸ້ນ ມ້ຽນເປັນລະບົບເປັນລະບຽບ ຫຼືວ່າກິ້ງມານີ້ກໍໄດ້ ນີ້ກິ້ງມານີ້ ແລ້ວກໍ ກິ້ງໄປຕາມນີ້ແຫຼະ. ແມ່ນ ລຽນ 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 ແລ້ວເຮັດເປັນຮົ້ວສວນ ເຫັນບໍ່? ໂດຍ. ບໍ່ໃຫ້ປະແນວນັ້ນ ມັນເປື້ອນ ເພິ່ນວ່າ. ເສັດແລ້ວແຫຼະ ເຮືອນພວກເຈົ້ານີ້ ດີໃຈນຳໃດ໋. ໂດຍ ດີໃຈ. ເອີ ພໍ່ ຕອນນີ້ນີ້ຍັງມີຮ້ານ ແນວນີ້ຍັງມີຮ້ານ ເຈົ້າຫາແພແຫ້ງ ຜ້າແຫ້ງ ຂຶ້ນໄປເຊັດເລີຍນີ້ ຂາດນີ້ ຫຼືວ່າໃຫ້ທາງຊ່າງເພິ່ນຈັບຄົນລະຜືນກໍໄດ້ ເວລາເພິ່ນເຮັດແລ້ວເພິ່ນເຊັດໄປນຳ. ຈັກໜ້ອຍບັດເພິ່ນມ້າງອອກຮ້ານນີ້ ຊິເຊັດຍາກ ຄືເຮືອນນ້ອງບອງອີ່ຫຍັງຍາກ. ຕອນນີ້ຍັງມີຮ້ານນີ້ ຫາແພແຫ້ງເດີ ຫາແພແຫ້ງ ແລ້ວກໍ ໂດຍ ເຊັດຊ່ວຍຊ່າງກໍໄດ້ ຫຼືວ່າໃຫ້ທາງຊ່າງເພິ່ນຈັບຄົນລະຜືນກໍໄດ້ ເວລາເພິ່ນເຮັດແລ້ວເພິ່ນກໍເຊັດເລີຍ ນັ້ນແຫຼະ ມັນຈຶ່ງບໍ່ຍາກ. ໝົດແລ້ວຫັ້ນນະ ບໍ່ມີຮ້ານແລ້ວມັນບໍ່ຮອດ. ນີ້ຕົວຂາບສີຂາວ ພີ່ນ້ອງເນາະ ແນະນຳທາງພໍ່ເພິ່ນໄປຫາຜ້າແຫ້ງ. ໂອເຄ ໄປຫາເລີຍຜ້າແຫ້ງ ໃໝ່ໆ ມາໃໝ່. ໂດຍ ສະບາຍດີ. ເອົາ ສ່ຳນັ້ນແຫຼະ ມັນຊິຕິດກັນ. ສະບາຍດີນ້ອງ ໂດຍ ບ່າວຕູນ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນເດີ. ໂດຍ ເອົາເນາະ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວເນາະ. ໂດຍ. ໄດ້ຫຍັງກິນໃຫ້ຊ່າງເພິ່ນ? ປາດຸກ. ປາດຸກ. ປາດຸກ ແຕ່ມື້ນີ້ເຮັດເຂັມເກືອ. ຮະ? ປາດຸກ ແຕ່ນ້ອງເຮັດເຂັມເກືອ. ແນວໃດເກາະ? ວ່າປາດຸກ ປາດຸກ ແຕ່ມື້ນີ້ໂອນເຂັມເກືອ. ເຮັດເຂັມເກືອ. ໂດຍ. ເຂັມເກືອກໍຕື່ມນ້ຳໃສ່ ເຂັມເກືອກໍຕື່ມນ້ຳໃສ່. ເອີ. ໃສ່ຂະໜໍ່ຫຼາຍໂພດ. ຂະໜໍ່ຫຼາຍ? ໂດຍ. ຂະໜໍ່ຫຼາຍແລ້ວມັນເຂັມເກືອບັດນີ້. ໂດຍ. ຄືບໍ່ຕື່ມນ້ຳໃສ່? ເອົາ ພີ່ນ້ອງເນາະ ທາງນ້ອງກະເດີຍເພິ່ນເຮັດຂອງກິນເຂັມເກືອ ເພິ່ນວ່າ. ທາງຊ່າງເພິ່ນກໍໄດ້ກິນຢູ່ບໍ່ຊັ້ນ? ກິນແຕ່ບໍ່ຫຼາຍ. ກິນບໍ່ຫຼາຍ? ໂດຍ. ໂອ້ ສະແດງວ່າຊ່າງກິນເຂົ້າບໍ່ອີ່ມແລ້ວຊັ້ນນະ. ທ່ຽວອີ່ຫຼີພີ່ນ້ອງເອີຍ ທາງຊ່າງເພິ່ນຂຶ້ນ ແຄ່ແນ່ດອກ ເຮືອນນ້ອງກະເດີຍບໍ່ໄດ້ສູງປານໃດ. ເຮືອນນ້ອງກະເດີຍນີ້ສ່ຳເຮືອນນ້ອງສາລີ ແຕ່ວ່າເຮືອນນ້ອງສາລີຢາກສູງກວ່ານີ້ຈັກໜ້ອຍ. ເຮືອນທີ່ສູງມີແຕ່ເຮືອນນ້ອງບອງຫັ້ນແຫຼະສູງ. ຄາດວ່າມື້ນີ້ນີ້ແລ້ວ ທາງຫຼັງນີ້ໜ້າຈະແລ້ວແລ້ວ ໝູ່ອີ່ຫຍັງແອ້ມນີ້ແລ້ວ ມາຕໍ່ຂ້າງນີ້ເລີຍ. ເອີຍ ກໍອີກບໍ່ດົນ ນ້ອງກະເດືອຍກໍຈະໄດ້ຂຶ້ນບ້ານໃໝ່ແລ້ວ ບາດນີ້. ເງິນຂຶ້ນບ້ານໃໝ່ມີແລ້ວບໍ່? ບໍ່. ໄປຮັບຈ້າງເອົາ. ໂດຍ. ນ້ອງຄິດວ່ານີ້ຂຶ້ນບ້ານໃໝ່ໃຊ້ເງິນຈັກແສນ? ບໍ່ຮູ້ຄືກັນ. ໄດ້ບໍ່ປະມານລ້ານໜຶ່ງ? ກວ່າ. ກວ່າບໍ່? ແຕ່ວ່າ ໂດຍ ສ່ຳນ້ອງບອງບໍ່ 5 ລ້ານ? ກໍສ່ຳນັ້ນແຫຼະ. ຊ່ວງນີ້ມີວຽກມີງານກໍໄປຫາເຮັດວຽກເຮັດງານໄປກ່ອນກໍໄດ້. ໄປ ພາຂຶ້ນໄປເບິ່ງຂຶ້ນຢູ່ເທິງໄປ. ຂຶ້ນໄດ້ບໍ່? ໂອ້ ໄດ້ ບໍ່ມີທາງຂຶ້ນແລ້ວບັດນີ້. ຈັກຊິຂຶ້ນທາງໃດ? ໂອ້ ບໍ່ມີທາງຂຶ້ນແລ້ວບັດນີ້ ໄອ້ແນງ. ບໍ່ມີທາງຂຶ້ນແລ້ວບັດນີ້ນະ. ພຸ້ນ ທາງນັ້ນນ້ອງກະເດີຍ. ແຜ່ແຮງຫັ້ນລະ. ຕັດເປັນອັນນັ້ນກໍໄດ້. ໃຫ້ຊ່າງເພິ່ນຈັບ. ບໍ່ ໄປໃຫ້ທາງພຸ້ນກໍໄດ້. ບັດເວລານັ້ນແຫຼະ ເສັດເລີຍ. ຄັນນ້ອງກະເດີຍຂຶ້ນໄດ້ ນ້ອງກະເດີຍໄດ້ບໍ່ກະເດີຍ? ນ້ອງຂຶ້ນໄດ້ບໍ່ຫັ້ນນີ້? ເສັດ ຂຶ້ນໄດ້. ໄປ ໄປຂຶ້ນທາງພຸ້ນ. ຂຶ້ນເທິງເຮືອນເນາະ ຂຶ້ນມາເທິງເຮືອນ. ມັນບໍ່ທັນແຫ້ງນີ້. ໃສ່ ໂອ້ ນີ້ ຢຽບນີ້ໄດ້ຢູ່ ນີ້ ຢຽບນີ້ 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 ໄປ ຂຶ້ນທາງນີ້ຊະ. ສະບາຍດີເດີແດງເດີ. ເຈົ້າ ສະບາຍດີ. ໂດຍ ເປັນຈັ່ງໃດ? ເຮັດບັນທັດ ລາຍລະເສັ້ນບໍ່ພໍອີກ. ເສັ້ນບໍ່ພໍ? ເສັ້ນຫຍັງບໍ່ພໍ? ໄມ້ 48 ນີ້ລະ. ປະມານຈັກໂຕ? ຫົກໂຕ. ຫົກໂຕ ມື້ນັ້ນນີ້ 10 ຫົກໂຕ. ນີ້ຕັດນີ້ໃສ່ບ້ານພະນັກນີ້. ຢູ່ບ່ອນໃດບໍ່ພໍ? ຢູ່ບ່ອນນີ້ບໍ່ ບໍ່ພໍ? ແມ່ນ ນີ້ພະນັກນີ້ເດ້ຊິໃສ່. ຢູ່ນີ້ສອງ ນີ້ສອງ. ກັບໄລ່ແລ້ວບໍ່ໂຕທີ່ບໍ່ທັນໄດ້ມ້າງຫັ້ນ? ຄັນວ່າໄລ່ໂຕນັ້ນຫັ້ນແຫຼະ ໄລ່ແລ້ວໂຕນັ້ນແລ້ວເຮົາຈັ່ງຊິໄດ້ມາໃສ່ໂຕນີ້ເລີຍ. ຄົບເລີຍບໍ່ ຄິດວ່າ? ແມ່ນ. ຄັນຊັ້ນກໍແລ້ວໂຕນັ້ນກ່ອນ ຈຶ່ງມາເຮັດໂຕນີ້. ແລ້ວມ້າງກ່ອນ. ຊິເຮັດມັນກໍໄດ້ຖ້າ. ໂດຍ ແລ້ວກໍເສັ້ນຄັນໄດນີ້ຊື້ມາແລ້ວບໍ່? ໂອເຄ 7 ແມັດ. ເອົາ ຊິໄດ້ຈ່າຍເງິນໃຫ້ແດງກ່ອນ. ເອົາ ນ້ອງກະເດີຍຈັບກ່ອນ. ຊິໄດ້ຈ່າຍເງິນໃຫ້ອ້າຍແດງກ່ອນເນາະ. ກໍຄືມື້ວານນີ້ ເອົາ ເຂົ້າມານີ້ມັນດັງໂພດ ດັງໂພດຢູ່ຫັ້ນ. ໂອ້. ໂດຍ 7 ແມັດ 500,000. ແມ່ນ. ໂດຍ ກໍຄືມື້ວານນີ້ເນາະ ກໍບ່າວຕູນກໍໄດ້ສັ່ງນຳອ້າຍແດງເລີຍ ເພາະວ່າບໍ່ມີເສັ້ນເຮັດຄັນໄດ ພີ່ນ້ອງເອີຍ ໂຕຢຽບເນາະ. ແມ່ນ. ຄັນໄດນະ ໂຕຢຽບບໍ່ມີ. ໂອເຄ ກໍຈະໄດ້ຈ່າຍໃຫ້ທາງອ້າຍແດງເພິ່ນເລີຍ ພີ່ນ້ອງເອີຍ. ແຕ່ວ່າມື້ນີ້ອ້າຍວ່າບໍ່ຄົບເສັ້ນ 48 ອີກ. ແມ່ນ. ໂຕນີ້ຕັ້ງບໍ່ຄົບບໍ່ ຫຼືວ່າ ຕັ້ງບໍ່ຄົບເລີຍ? ກໍສົມມຸດເອົາຊຸມນີ້ໄປໃສ່ກໍບໍ່ຄົບ? ບໍ່ ບໍ່ຄົບ. 48 ຫົກໂຕ. ແມ່ນ. 600,000 ໂອ້ຍ ບໍ່ຮອດ ແປດໂຕເນາະ ເອີຍ ຫົກໂຕ ຫົກແປດ ເທົ່າໃດເນາະ? 240,000. ປະມານ 240,000 ເນາະ. ໂອເຄ ມີແຕ່ມື້ອື່ນຖືມາອີກຊັ້ນ. ອາດຈະຖືມາບໍ່ ຫຼືວ່າຊິໃຫ້ເພິ່ນມາຫາ? ຖ້າອັນນັ້ນກ່ອນ ເຮົາມ້າງໂຕນີ້ກ່ອນມາໃສ່ ເທົ່າໃດມັນບໍ່ພໍຈັ່ງວ່າກັນ. ໂອເຄຊັ້ນ ໂອເຄຊັ້ນກໍໄດ້. ໂດຍ ນັ້ນກໍໄດ້. ເພາະວ່າໄມ້ເຮົາຕອກຢຽບນີ້ເດ້. ໂດຍ ວ່າມັນພໍເຮົາກໍບໍ່ວ່າ ຄັນມັນບໍ່ພໍສ່ຳໃດເຮົາຈັ່ງວ່າກັນ. ໂດຍ ນັ້ນກໍໄດ້. ມີແຕ່ວ່າໃສ່ໂຕທີ່ມີກ່ອນ ຖ້າມັນບໍ່ພໍເທົ່າໃດລະຈຶ່ງວ່າກັນໃໝ່. ກໍມີແຕ່ອ້າຍກໍແຈ້ງພວກນ້ອງວ່າອັນນີ້ບໍ່ພໍ ອັນນີ້ບໍ່ມີ ພວກນ້ອງກໍຊິໄດ້ຊື້ຕື່ມ ຊິຊື້ນຳອ້າຍແຫຼະ ຄັນປະເພດໄມ້ນະ. ແມ່ນ. ບ້ານນີ້ກໍຍັງບໍ່ທັນແລ້ວເທື່ອບໍ່? ທັນໄດ້ແລ້ວ. ເມື່ອນີ້ ມື້ແລງນີ້ຊິສັ່ງມັນ ຄັນວ່າມັນຊ້າ ຊິສັ່ງຜູ້ໃໝ່. ເພາະວ່າເຮົາຢາກໄດ້ໄວເດ້ ມັນແລ້ວນະ ເຮົາກໍຕິດແລ້ວກໍມັນແລ້ວ. ແມ່ນ ອັນນີ້ກໍຂຶ້ນກັບອ້າຍເດ້ ຄັນອ້າຍອັນນັ້ນກໍອ້າຍກໍແບບບອກເພິ່ນ. ແມ່ນ. ແຕ່ວ່າຄັນເພິ່ນວ່າຂໍເວລາກໍແລ້ວແຕ່ອ້າຍລົມນຳເພິ່ນ. ຖາມວ່າພວກນ້ອງຟ້າວບໍ່ ພວກນ້ອງກໍບໍ່ໄດ້ຟ້າວປານໃດ. ໂອເຄ. ຄັນວ່າອັນນັ້ນຢູ່ຮ້ານມັນກໍມີຄືກັນ ບ້ານຂອງເຂົາກໍເຮັດ ໂດຍ ໂຕແມັດໜຶ່ງຫັ້ນນະ. ໂດຍ ແຕ່ມັນແພງ. ແມ່ນ. ຢ້ານມັນແພງ. ອ້າຍກໍໄປເບິ່ງແລ້ວຢູ່ຮ້ານ ໂດຍ ມີແຫຼະ ແຕ່ວ່າຕົວວົງນີ້ ໂດຍ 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 ໂດຍ. ຄັນວ່າມັນບໍ່ພ້າວກໍ ນ້ອງກໍເລີຍກໍບໍ່ພ້າວປານໃດເພິ່ນເນາະ ກໍຖ້າເວລາອີກຈັກໜ້ອຍກໍໄດ້. ນ້ອງກໍເລີຍຟ້າວບໍ່? ເຮົາກໍມາຕິດ ບໍ່ຟ້າວ. ໂດຍ. ນ້ອງກໍເລີຍວ່າບໍ່ຟ້າວ. ຊ່ວງນີ້ມັນກໍຊີວິດຍາມຟ້າຍາມຝົນແຫຼະ ກໍບໍ່ປານໃດດອກ. ໂດຍ ແມ່ນໆ ກໍເຮັດໂຕທີ່ມີກ່ອນກໍໄດ້ ຄືຊີ້ແຫຼະ ແອ້ມຫຍັງແລ້ວຈັ່ງຊີ້ ແມ່ນ ເຮັດໂຕທີ່ມີ ຈັກໜ້ອຍກໍໄດ້ແອ້ມເບື້ອງນີ້ ຈຳເນາະ. ແອ້ມມັນແລ້ວພັກນີ້ ມັນຖ້ານັອດມາ ບ່າວນົມທັນໄດ້ເອົານັອດມາ. ໂອ້ ໂທບອກເພິ່ນແລ້ວບໍ່? ບອກແລ້ວ. ຖ້ານັອດ ຊິໃສ່ນັອດບໍ່ແດງ? ກໍໄດ້ໃສ່ແລ້ວນັອດນີ້ ນັອດເສົາ. ໂອ້ ນັອດເສົາ ແຕ່ຕົວນີ້ປີ້ນນີ້ໃສ່ໄດ້. ຕົວນີ້ຫວາ? ແມ່ນ. ຕົວນີ້ເຮົາເຈາະໃໝ່. ເຈາະໃໝ່. ເຈາະໃໝ່ກໍໄດ້. ໃໝ່. ກຶບໆ ຕອນນີ້ເນາະ. FC ຄອມເມັນວ່າ ບອກອ້າຍແດງແດ່ ໄປເບິ່ງເຮືອນນ້ອງຮານ ມັນຖືກເທົ່າໃດ. ຈັກຊິບອກຈັ່ງໃດແລ້ວເນາະເຮົາເນາະ ມັນບໍ່ແມ່ນຂອງ ເອີ້ນວ່າມັນບ່າວຕູນກັບບ່າວນົງ ຮັບຜິດຊອບເຂດນັ້ນນະ. ບ່າວເຈັບບໍ່ໂທຫາແດ່. ແມ່ນ ເພາະວ່າບ່າວເຈັບບໍ່ໄດ້ໂທຫາ ອ້າຍແດງກໍໄປບໍ່ເປັນ. ບ່າວເຈັບໂທຫາແດ່ ອ້າຍເອີຍ ມາຊ່ອຍແດ່ ເຮັດຈັ່ງຊີ້ຈັ່ງຊີ້ ເຮົາກໍຈະເປັນຢູ່ດອກ. ກໍຕ້ອງໄດ້ໄປເນາະ. ແມ່ນ. ເວົ້າເລື່ອງລາຄົມລາຄານີ້ສຳຄັນບໍ່? ກໍສຳຄັນ ແຕ່ວ່າຄວາມຊ່ວຍເຫຼືອສຳຄັນກວ່າ. ແມ່ນໆ. ແມ່ນຫຼາຍວ່າ ໂອ້ ເຮົາກໍຈັກຊິວ່າລະ ເພາະວ່າບ່າວເຈັບເພິ່ນບໍ່ໄດ້ ກໍວ່າຊ່າງຢູ່ກັບບ້ານເຮັດລະເດ້. ແມ່ນໆໆ ຊ່າງກັບບ້ານເພິ່ນເຮັດ. ເພິ່ນເຮັດມັນກໍດີຄືກັນແຫຼະ. ແມ່ນໆ ແລ້ວກໍເຫັນຄອມເມັນຢູ່ວ່າ ຈຸດປະສົງຂອງຜູ້ໃຫຍ່ ຜູ້ໃຫຍ່ເພິ່ນວ່າເພິ່ນຢາກໄດ້ຊ່າງຢູ່ບ້ານຫັ້ນລະ ໄປເອົາຊ່າງແດງ ກໍດີຄືກັນ ຊ່າງແດງຈຶ່ງບໍ່ໄປນັ້ນມາພີ້. ບໍ່ວ່າກັນດອກ. ໂດຍ ໄປເຮັດກໍໄດ້. ໂອເຄພີ່ນ້ອງ ມີແຕ່ຊິຈ່າຍເງິນໃຫ້ແດງກ່ອນ 500,000 ກີບ ມີແຕ່ວ່າໄມ້ນີ້ຄືອ້າຍແດງເວົ້າເດີ ເຮັດໄປກ່ອນ ບໍ່ພໍເທົ່າໃດ ອ້າຍແດງໄລ່ລະອຽດແລ້ວ ບັດນີ້ວ່າເທົ່ານີ້ບໍ່ພໍ ເຮົາຈຶ່ງໄດ້ຊື້ເລີຍ. ອັນນັ້ນກະໂຕມື້ນັ້ນນະ ອ້າຍແດງວ່າ 10 ເຊັນ ບໍ່ແມ່ນວ່າອ້າຍແດງຄອນເຟີມວ່າພໍ ບໍ່ໄດ້ພໍ ບໍ່ໄດ້ ຄືພໍ ເພາະວ່າເຮົາເຮັດຕາມງົບໄປ. ແມ່ນ ຢ້ານວ່າຢາກຊື້ແລ້ວມັນເຫຼືອນະ ກະມັນ ແມ່ນ ບໍ່ໂອເຄ ຮອດ ໜຶ່ງ ສອງ ສາມ ສີ່ ຫ້າ 500,000 ລອງນັບເບິ່ງ ຢ້ານເຫຼືອບໍ່ຈັກ. ຫັ້ນ ຄົບບໍ່? ໂອເຄ ຂອບໃຈຫຼາຍໆ ອ້າຍ. ໂດຍໆ ຂອບໃຈຄືກັນ. ບໍ່ໄດ້ຊື້ຫຍັງມາຕ້ອນເດີ. ໂອເຄ ບໍ່ເປັນຫຍັງ. ອ້າຍແດງກໍບໍ່ສະບາຍ ເບິ່ງຟັງສຽງ ໂອ້ ແລ້ວບໍ່ສະບາຍ ເປັນຫວັດ ເປັນຫວັດ. ຊື້ຢາແລ້ວບໍ່? ກິນແລ້ວ ກິນແລ້ວບໍ່ຢາ? ແລ້ວເຊົ້ານີ້ລືມ ຄິດວ່າບໍ່ທັນໄດ້ກິນ ກໍຊິໂທບອກອ້າຍນົງຊື້ຢາພາລາມາໃຫ້. ອີ່ຫຍັງ? ໂອເຄ ເອົາ ເທົ່ານັ້ນແຫຼະ ອ້າຍແດງ ໂດຍ ບໍ່ລົບກວນວຽກອ້າຍ. ໂອເຄ ນ້ອງກໍຊິເລາະອັບເດດເຂດນີ້ແຫຼະ. ໂດຍ ຂອບໃຈຫຼາຍໆ ນ້ອງກໍເດີຍ ຈັບກ້ອງໃຫ້ອ້າຍ. ໂດຍ ໄປ ພາອ້າຍເລາະເບິ່ງແດ່. ຈັກນາທີຕົວເມື່ອກີ້ນີ້ ຈື່ບໍ່? ບໍ່ຮູ້ບໍ່? ໂດຍ. ໂອ້ ເລືອກແລ້ວບໍ່ ຫ້ອງໃດບາດນີ້? ຫ້ອງນີ້ນະ. ໂດຍ. ຍ້ອນຫຍັງຈຶ່ງນອນຫ້ອງນີ້? ບໍ່ ຍ້ອນຫຍັງຈຶ່ງນອນຫ້ອງນີ້? ກະໃຜເຂົ້າເບື້ອງນັ້ນ ເຮົານອນເບື້ອງນີ້ກໍໄດ້. ຍ້ອນຫຍັງເລີຍ? ໃຜເຂົ້າເດ້. ໃຜແນະນຳ? ແບບວ່າ ເອົາ ວ່າແນ່ ແນ່ ເບິ່ງກະເດີຍ ລອງຈັບເບິ່ງ ຊິລອງຜ້າຂາວແດ່ ນີ້ ຊິລອງ ນີ້ ອອກ ສະບາຍ ນີ້ ເອົາຜ້ານີ້ເຊັດເລີຍ. ອັນນີ້ກໍ FC ແນະນຳຫຼາຍ ເພິ່ນວ່າ ບ່າວຕູນ ເປັນຫຍັງຄືບໍ່ໃຫ້ຜ້າແຫ້ງທາງຊ່າງເພິ່ນຈັບເລີຍຄົນລະພື້ນ ເພິ່ນວ່າເວລາເພິ່ນແອ້ມກໍເພິ່ນເຊັດເລີຍ. ຈັກໜ້ອຍເພິ່ນ ເອົາ ແອ້ມເຊັດເລີຍບໍ່ໄດ້. ມີແຕ່ວ່າບັດເຮົາແລ້ວເຮົາເຊັດເລີຍ ລົງເລີຍ. ແນວນັ້ນບໍ່? ແມ່ນ. ໂອເຄ. ໄປ ມາທາງນີ້. ມາກ່ອນເລີຍພີ່ນ້ອງເອີຍ. ບ່າວນົງເພິ່ນຈະມານຳຫຼັງພີ່ນ້ອງເອີຍ. ລືມຖ່າຍອັນເສັ້ນທີ່ອັນບ່າວຕູນສັ່ງມື້ວານນີ້ພີ່ນ້ອງເນາະ. ໄປ ມາທາງນີ້. ເຫຼັກງັດຍັງບໍ່ມາສົ່ງ. ແລ້ວແຫຼະ ມານີ້ ມາຊິຖ່າຍເພິ່ນເບິ່ງ ກໍຄືເສັ້ນໂຕນີ້ພີ່ນ້ອງເອີຍເນາະ. ນີ້ເສັ້ນຂະໜາດນີ້ ນີ້ ເສັ້ນໃຫຍ່ ໂຕຊິເຮັດອັນຄັນໄດພີ່ນ້ອງເອີຍ. ໂຕຊິເຮັດຄັນໄດໃຫ້ນ້ອງກະເດີຍເພິ່ນ. ບ່າວຕູນກໍສັ່ງຊື້ນຳແມ່ແດງ ເພິ່ນຖືມາ 7 ແມັດ ເພິ່ນວ່າ 500,000 ກີບ ຖືວ່າລາຄາຊ່ວຍເຫຼືອ. ປົກກະຕິນີ້ແພງເດ້ເສັ້ນແບບນີ້ເດ້ 700,000 ລະແສນ. ແມ່ນ ແພງເດ້ປົກກະຕິເສັ້ນແບບນີ້. ລູກຕິ່ງນີ້ຄິດວ່າພໍບໍ່ ອ້າຍແດງ? ລູກຕິ່ງບໍ່? ແມ່ນ ຄິດວ່ານະ ເຮັດໃສ່ທີ່ກໍໄດ້. ເບິ່ງກັນໃສ່ກ່ອນ. ໃສ່ ຄັນບໍ່ພໍແລ້ວ ໄປຖາມນ້ອງກັນບໍ່? ຍັງ ນ້ອງຖາມແລ້ວ ຍັງຢູ່. ນັ້ນແຫຼະ ນ້ອງວ່າຄັນອັນນັ້ນໃສ່ທີ່ກໍໄດ້ ບໍ່ຕ້ອງຫ່ວງວ່າບໍ່ມີ ມີຢູ່ ຍັງມີຢູ່. ໂອເຄບໍ່? ໃສ່ທີ່ກໍໄດ້. ໄດ້ ພີ່ນ້ອງ ນ້ອງກະເດີຍນີ້ ສ່ຳຊິນອນ ສ່ຳຊິກິ້ງແລ້ວຢູ່ນີ້ ກິ້ງຊ້າຍກິ້ງຂວາກະບໍ່ປຽກແລ້ວ. ໂດຍ ນ້ອງກະເດີຍເພິ່ນປ່ຽນ ພີ່ນ້ອງເອີຍ. ທຳອິດເພິ່ນວ່າຊິນອນຫ້ອງນັ້ນ ຫ້ອງເບື້ອງນັ້ນ ແຕ່ວ່າບ່າວຕູນແນະນຳວ່າຫ້ອງນັ້ນນີ້ນ້ອງກະເດີຍນອນບໍ່ຄື ເພາະວ່າຫຍັງ ເວົ້າເລື່ອງຈັບຮີດຈັບຄອງ ພໍ່ແມ່ບໍ່ຈັບຮີດຈັບຄອງແລ້ວ ເສົານີ້ແມ່ນມັນຢູ່ເບື້ອງນັ້ນ ເສົາກ້າຢູ່ເບື້ອງນັ້ນ ຢູ່ເບື້ອງນີ້ ເດີມານອນເບື້ອງນີ້. ສຸດ ລືມເອົາເຟສໃຫ້ນ້ອງກະເດີຍ ເຟສແມ່ຮັກເພິ່ນ ໃຫ້ນ້ອງກະເດີຍເພິ່ນທັກຫາເດີ. ໂດຍ. ຄືບໍ່? ຄືຢູ່ບໍ່? ຮະ? ຄືບໍ່? ໂດຍ. ມີຢູ່ບໍ່ນຳນ້ອງ? ບໍ່ມີ. ເຟສນັ້ນເດ້. ແມ່ນ ເຟສນີ້ ບໍ່ມີ. ບໍ່ມີບໍ່? ມັນຄືຢູ່ບໍ່ແບບນີ້? ອ່ານນີ້. ອ່ານຊື່ເຟສບໍ່? ອ່ານໃນໃຈ ແລ້ວກໍຄົ້ນຫາຈັກໜ້ອຍເດີ. ຊື່ແລ້ວ ແລ້ວກໍຊື່ຮູບນີ້ ຊື່ຮູບ. ຢ່າລືມທັກຫາເພິ່ນເດີ. ໂດຍ. ເພິ່ນມີແນວຢາກລົມນຳລະ ທັກຫາເພິ່ນ. ໂດຍ. ໄປຢູ່ເບື້ອງພຸ້ນມັນຊິອັນນັ້ນ. ມັນຊິລັກຊິແຊວພຸ້ນກໍໄດ້ ມັນຊິແຊວ ພີ່ນ້ອງເນາະ. ເວລາທັກຫາ ສົມມຸດຜູ້ໃຫຍ່ເພິ່ນທັກມາ ບໍ່ໃຫ້ຕົວະເດີ. ໂດຍ. ບໍ່ໃຫ້ແຊັດຕົວະ ບໍ່ໃຫ້ແຊັດຕົວະວ່າ ເຮົາບໍ່ມີອັນນີ້ ບໍ່ມີອັນນັ້ນ ຢາກໄດ້ອັນນີ້ ຢາກໄດ້ອັນນັ້ນ ບໍ່ໃຫ້ຕົວະເດີ. ໂດຍ. ເວົ້າຄວາມຈິງ ຢ່າງເພິ່ນຖາມ ເວົ້າຄວາມຈິງ ມີຄືວ່າມີ ບໍ່ມີຄືວ່າບໍ່ມີ. ໂດຍ. ຕົວຢ່າງວ່າເພິ່ນຖາມວ່າ ຕົວຢ່າງເນາະ. ໂດຍ. ນ້ອງມີເຂົ້າກິນບໍ່? ເຮົາກໍວ່າມີ ແຕ່ບໍ່ຫຼາຍ. ໂດຍ. ນັ້ນນະ ສົມມຸດວ່າມີນະ ແຕ່ບໍ່ຫຼາຍ ກໍວ່າຈັ່ງຊັ້ນ ໄປຕົວະນະ ລັກສະນະແບບວ່າ ໂດຍ. ຄັນເຮົາຕົວະແລ້ວເຮົາຢາກໄດ້ ແຕ່ຢາກໄດ້ ມັນບໍ່ງາມ. ຜູ້ໃຫຍ່ເພິ່ນເມດຕາ ແຕ່ ຕ່ວ່າຄັນຖາມວ່າຢາກໄດ້ຫຼາຍບໍ່ ມັນກໍຫຼາຍຫັ້ນແຫຼະ ແຕ່ຄັນຖາມວ່າຄົບຖ້ວນທີ່ເພິ່ນຊ່ອຍເຮົາກໍ ໂອ້ຍ ມັນຫຼາຍເຕີບແຫຼະ. ໂດຍ. ແຕ່ວ່າເຮືອນນ້ອງນີ້ເພິ່ນເດ້ຫຼາຍທີ່ສຸດເລີຍ. ໂດຍ. ເພິ່ນຫຼາຍທີ່ສຸດເລີຍ ນັບແຕ່ຄ່າຊ່າງ ນັບແຕ່ຄ່າຊ່າງ ໄມ້ ຕົວໃດມັນພຽງບໍ່ພໍ ໂດຍ ຄັນບໍ່ພໍນີ້ ຕົວຢ່າງວ່າອັນໃດຂາດເຂີນສຳລັບເຮືອນ ບ່າວຕູນກໍຊິໄດ້ລົມເພິ່ນ ຈັ່ງຊັ້ນ ບາງຄັ້ງກໍເກງໃຈລົມນຳເພິ່ນ. ໂອເຄ ພີ່ນ້ອງເອີຍ ກະປະມານນີ້. ຄັນຊິອັນນັ້ນຢູ່ນີ້ເລີຍ ກະມັນຊິແຊວອັນນັ້ນ ຄົນຫຼາຍ ພີ່ນ້ອງເອີຍ ຢູ່ນີ້ເນາະ ເພາະວ່າບ່າວຕູນມີແນວຊິໃຫ້ ພີ່ນ້ອງເອີຍ ມີແນວຊິໃຫ້ນ້ອງກະເດີຍເພິ່ນ. ມີແຕ່ລໍຖ້າຕິດຕາມຄລິບຕໍ່ໄປພີ່ນ້ອງ ບ່າວຕູນຊິໃຫ້ຫຍັງ. ຢູ່ນີ້ມັນແຊວຄົນຫຼາຍບໍ່ ເພາະວ່າຜູ້ໃຫຍ່ເພິ່ນຝາກມາ ເພິ່ນວ່າໃຫ້ນ້ອງກະເດີຍກັບນ້ອງບອງ. ແລະບ່າວຕູນກໍຍັງບໍ່ທັນໄດ້ບອກເທື່ອວ່າ ຍັງບໍ່ທັນໄດ້ບອກນ້ອງກະເດີຍເທື່ອວ່າຊິໃຫ້ຫຍັງ. ຢາກຮູ້ບໍ່ໃຫ້ຫຍັງ? ຢາກ. ໂອເຄ ມີແຕ່ວ່າຄົນຫຼາຍນະຢູ່ນີ້ພີ່ນ້ອງເອີຍເນາະ ຈັກຊິ ເພາະວ່າຕ້ອງໄດ້ປູສາດແດ່ຈັກໜ້ອຍ ຄົນຫຼາຍ. ແລ້ວວ່າໄປໃຫ້ຢູ່ເຮືອນນ້ອງບອງບໍ່ເນາະ ດີບໍ່? ຄັນໄປເຮືອນນ້ອງບອງ ນ້ອງຊິໄປບໍ່? ໄປ. ໄປເນາະ. ໄປກໍໄດ້ ໂດຍ. ໂອເຄ ຄັນຊັ້ນກໍໄປເຮືອນນ້ອງບອງ. ເອື້ອຍບອງບໍ່ຢູ່? ຮະ? ເອື້ອຍບອງບໍ່ຢູ່? ຢູ່. ຄືນ້ອງເຫັນໄປສວນມື້ເຊົ້າ. ຢູ່ ອ້າຍຕິດຕໍ່ຫາແລ້ວ ເພິ່ນຢູ່ເຮືອນ. ເບິ່ງ ໂທຫານ້ອງບອງພີ່ນ້ອງເອີຍ ເພິ່ນຢູ່ເຮືອນບໍ່? ເບິ່ງ ອາໂລ ອາໂລ ສະບາຍດີ. ໂດຍ ຢູ່ເຮືອນບໍ່ນ້ອງ? ໂດຍ. ໂດຍ ຊິໄປຫາເດີ ຍິນບໍ່? ໂດຍ. ໂດຍ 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 ປະມານອີກ 5 ນາທີຮອດເຮືອນ ຊິໄປກັບນ້ອງກະເດີຍເດີ. ຮະ? ຊິໄປກັບນ້ອງກະເດີຍ. ຊິໄປກັບນ້ອງກະເດີຍບໍ່? ໂດຍ ແມ່ນແລ້ວ ໄປສອງຄົນກັບນ້ອງກະເດີຍ. ໂດຍ. ໂດຍ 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 ເອົາ ຂອບໃຈຫຼາຍໆ ແປັບ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ ເບິ່ງ ມັນບໍ່ແຈ້ງ ຢືນນີ້ບໍ່? ໂອເຄ ຫັ້ນແຫຼະ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ບ່າວຕູນກໍມາຈ່າຍຄ່າໄມ້ທີ່ສັ່ງນຳບ່າວແດງມື້ວານນີ້. ຈັ່ງໃດກໍຢາກໃຫ້ນ້ອງກະເດີຍຂອບອົກຂອບໃຈຜູ້ໃຫຍ່ທີ່ຊື້ໄມ້ມາໃຫ້ເດີ. ໂດຍ ຂອບໃຈແມ່ຫຼາຍໆເດີທີ່ຊື້ໄມ້ ຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ເຈັບກາຍເຈັບໃຈ ຂໍໃຫ້ອາຍຸໝັ້ນຂວັນຍືນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມຫວັງປາດຖະໜາ ສາທຸ. ສາທຸ. ພີ່ນ້ອງເນາະ ມື້ວານນີ້ກໍບ່າວຕູນມາຈ່າຍຮຽບຮ້ອຍແລ້ວ ມື້ນີ້ກໍມາຈ່າຍ ມື້ວານນີ້ລ້ານຫ້າ ມື້ນີ້ 500,000 ລວມເປັນ 2 ລ້ານ ໄປໄດ້ເງິນນຳບ່າວຕູນ ຕອນນີ້ຍັງເຫຼືອຢູ່ 2 ລ້ານ. ໂດຍ. ຈ່າຍໄປແລ້ວ ເພາະວ່າເຫຼືອ 4 ລ້ານ ເພາະວ່າທີ່ມີນຳບ່າວຕູນມີ 4 ລ້ານ ໄປໄດ້ຈ່າຍມື້ວານນີ້ 2 ລ້ານ ຕອນນີ້ຍັງເຫຼືອຢູ່ 2 ລ້ານ. ກໍຍັງຊິ ໂດຍ ຈ່າຍຄ່າບ້ານໃຫ້ພໍດີເລີຍ ແລ້ວກໍຊິຊື້ສີນີ້ FC ຄອມເມັນວ່າຈັກສີຟ້າ ສີວົງກົບນີ້ ຈັກສີຟ້າ ສີແດງ ສີຂາວ ເພິ່ນວ່າ. ຊິຖາມນ້ອງກະເດີຍເດີ ໂຕນີ້ບໍ່ຕ້ອງວ່າແລ້ວແຕ່ພວກອ້າຍເດີ. ໂດຍ. ຊິຖາມນ້ອງມັກສີໃດ ບໍ່ຕ້ອງວ່າແລ້ວແຕ່ພວກອ້າຍເດີ ໂຕນີ້ເດີ. ຊິຖາມນ້ອງເລີຍ ເອົາ ສີແດງ ສີຟ້າ ສີຂາວ ເອົາສີຫຍັງ? ສີຟ້າກໍໄດ້. ສີຟ້າເນາະ. ໂດຍ ເພາະນ້ອງເຫັນ FC ຄອມເມັນວ່າສີຟ້າເດ້. ບໍ່ ຊິເອົາຕາມໃຈນ້ອງນະ ໂຕນ້ອງມັກ. ສີຟ້າກໍໄດ້ ນ້ອງບໍ່ຮູ້ວ່າມັກສີໃດ. ໂອເຄ ສີຟ້າເນາະ. ໂດຍ. ໂອເຄ ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ກໍກ່ອນອື່ນໝົດຕ້ອງຂໍຂອບອົກຂອບໃຈ ຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສມາໃສກໍຂໍໃຫ້ໄປຮອດຈອດເຖິງເດີ ສາທຸເດີ. ເອົ້າ ພົບກັນໃໝ່ສຳລັບຄລິບນີ້ ບ່າວຕູນ ແລະ ນ້ອງກະເດີຍ ຂໍກ່າວຄຳວ່າ ສະບາຍດີເດີ.